ເປັນຈັ່ງໃດ ສຸກແລ້ວບໍ່? ໂອ້ ຍັງ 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 ຍັງໄປເຄິ່ງຊົ່ວໂມງ ພໍດີເລີຍ. 6 ໂມງນະເປີດຮ້ານ 6 ໂມງເຊົ້າເປີດຮ້ານ 6 ໂມງເຊົ້າ. ມື້ນີ້ໂຕໃຫຍ່ເນາະ ມື້ນີ້ເນາະ. ແມ່ນ ໂຕໃຫຍ່ງາມ ຊີ້ນຫຼາຍ. ລາຄາເທົ່າໃດໂຕນີ້? ປິ່ນສັບຕອນຂາຍເຈົ້າ ສັບຕອນຂາຍໜ້າຮ້ານ ຫົວມັນເລີຍຫົວ 2 ຂີດ. ເອົາແລ້ວ ໂອ້ ອັນນັ້ນ ເຮັດດອກໄຟຕົກ. ຢ່າຕົກໃຈ ຢ່າຕົກໃຈເນາະ ຕົກໃຈ. ທີມງານເຮົາຕື່ນນອນ ເພິ່ນເຮັດດອກໄຟຕົກ. ອັນນີ້ໂຕຫົວມັນນະມີແຕ່ແສນດຽວໃດ ເນາະ. ຖືກໄດ໋ ເອີ. ຫົວບັກໃຫຍ່ເນາະ ຫົວບັກໃຫຍ່ ຄຸ້ມເລີຍ. ກະໂຕມັນນີ້ຂີດ 55,000 ກີບ. ເອີ ແພງກວ່າໝູໃຫຍ່ 5,000 ກີບ. ໂຕບັກໃຫຍ່. ໝູໃຫຍ່ເຮົາຂາຍຂີດ 50 ຂີດ 55 ແພງກວ່າໝູໃຫຍ່ 5,000 ກີບເນາະ. ໝູນ້ອຍເນາະ ຂາຍລາຄາ 25,000 ເຈົ້າ. ຂາໝູລາຄາ 25,000 ຄວາມແຊບບໍ່ຕ້ອງຖາມຫາ ເນາະ. ເອີ ມີເຂົ້າຊຸບໜໍ່ໄມ້ ຍ່ອເລີຍ ບໍ່ຈ້ຳແຈ່ວກໍໄດ້. ເປີດຮ້ານຈັກໂມງ? 6 ໂມງເຊົ້າ 6 ໂມງເຊົ້າເປີດຮ້ານ ມາໃຫ້ທັນໄດ໋ລູກຄ້າ. ບໍ່ທັນຖືວ່າເບິດ. ແມ່ນ 8 ໂມງ 9 ໂມງນີ້ບໍ່ຍັງເລີຍ ໄປນີ້ກໍເບິດເລີຍ. ກຳນົດ 2 ຊົ່ວໂມງເທົ່ານັ້ນ 2 ຊົ່ວໂມງ 2 ຊົ່ວໂມງເທົ່ານັ້ນ ສອງໂຕ ລາຄາຮ້ານໄປເລີຍສອງໂຕ. ໂຕໃຫຍ່ທຸກຄົນເນາະ. ງາມໆເລີຍ ໄດ້ແລ້ວ. ເອົາ ຂອບໃຈລູກຄ້າມາອຸດໜູນ ຂອບໃຈຫຼາຍໆເດີ. ຮ້ານຢູ່ເສັ້ນຂຶ້ນເນາະ ເບິ່ງເລີຍເສັ້ນຂຶ້ນ ກາງເວທີມາສອງແຍກ ເປັນຄລິບ ມີຮ້ານດຽວຢູ່ໃນເສັ້ນຂຶ້ນນີ້ເນາະ ມີຮ້ານດຽວ. ເອົາ ຂອບໃຈຫຼາຍໆ ພົບກັນໃໝ່.